ສະບາຍດີພໍ່ແມ່ພີ່ນ້ອງເພື່ອນມິດສະຫາຍທຸກໆທ່ານ, ມື້ນີ້ພົບກັບບ່າວຈັນທະວີສັກ ຈະພາມາກິນຕຳໝາກງິ້ວເນາະ, ເຊິ່ງໝາກງິ້ວນີ້ແມ່ນເລືອກເອົາໂຕໝາກອ່ອນໆເນາະ, ເຊິ່ງໝາກອ່ອນໆມານີ້ເນາະ ເຮົາຈະມາປອກເປືອກມັນອອກ ແລ້ວມາຍຳໆໆ ເຮັດຄືກັນກັບເຮົາຍຳໝາກຫຸ່ງນີ້ແຫຼະ. ຫຼັງຈາກຍຳສຳເລັດແລ້ວເນາະ ໃຫ້ມາຊອຍໆ ແລ້ວຈະມາຕຳຄືກັນກັບຂະບວນການການຕຳອື່ນໆເນາະ. ເຊິ່ງວ່າຕຳແລ້ວ ແລ້ວຈະມີຮູບຮ່າງໜ້າຕາແນວນີ້ເນາະ, ເອົາໃສ່ ເອົາແບບແຊບໆ ພີ່ນ້ອງເອີຍນີ້. ແລ້ວກໍມີຜັກກິນແກ້ມນຳອີກເນາະ, ມີຜັກບົ່ວ ມີຜັກສະຫຼັດ ແລ້ວກໍມີຜັກບົ້ງ. ເອົາ ບໍ່ເວົ້າຫຼາຍຍາຍຫ່າງ ພີ່ນ້ອງເອີຍ, ມາຈວດໆນຳກັນເບິ່ງເນາະ. ຄຳແລກແຫກໝານ ແລ້ວກໍເປັນຄລິບແລກແຫກໝານກ່ຽວກັບການກິນ. ໂອ້ຍ ແຊບໆ ພີ່ນ້ອງ. ພີ່ນ້ອງຮັບເບິ່ງຮັບຊົມຄລິບນີ້ແລ້ວເນາະ ຂໍຝາກຕິດຕາມ ກົດໄລ້ກົດແຊ ເປັນກຳລັງໃຈໃຫ້ແກ່ຂ້ອຍແດ່ເດີ ແລະ ຖ້າຫາກວ່າ FC ຕ້ອງການຢາກໃຫ້ຂ້ອຍກິນຫຍັງ ແລ້ວກະລອງເມັ້ນເຂົ້າມາເບິ່ງເນາະ. ເອົາ ມາຮອດນີ້ກະແມ່ນຂໍຂອບອົກຂອບໃຈຫຼາຍໆ. ສະບາຍດີ.